ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມນະພີ່ນ້ອງ. ກະດຽວນີ້ເນາະ ຄູດອຍຢູ່ທີ່ບ້ານຂອງອ້າຍຮັກເນາະ ຢູ່ທີ່ເມືອງຜາອຸດົມ ແຂວງບໍ່ແກ້ວ ພີ່ນ້ອງເນາະ. ຫຼັງຈາກຄູດອຍມາອັບເດດພາລະກິດເນາະ ການສ້າງບ້ານນ້ອງບົວນ້ອງບີ ແລ້ວກະການເຈາະນ້ຳບາດານໃຫ້ກັບເອື້ອຍແພ້ວ ພີ່ນ້ອງເນາະ. ກະຄືດຽວນີ້ຄູດອຍກຳລັງຈະເດີນທາງກັບບ້ານພີ່ນ້ອງເນາະ. ນີ້ ລົດຄູດອຍ ລົດຄູ່ໃຈບັນທຸກໜັກແຖມແລ້ວພີ່ນ້ອງເອີຍເນາະ. ນີ້ກະມີ ໂຕນີ້ເປັນອຸງນ້ຳພີ່ນ້ອງເນາະ ເປັນອຸງນ້ຳຄູດອຍ ຖືວ່າຄູດອຍຢູ່ຫໍພັກ ແລ້ວກະຄູດອຍມາເຮືອນອ້າຍຮັກ ຄູດອຍກະຍ້າຍມາຢູ່ທີ່ເຮືອນຂອງອ້າຍຮັກພີ່ນ້ອງເນາະ. ຫຼັງຈາກນັ້ນກະຄືຢູ່ບ້ານພຸ້ນ ຢູ່ທີ່ເຮືອນໃໝ່ພຸ້ນມັນບໍ່ມີພີ່ນ້ອງເນາະ. ຄືດຽວນີ້ຄູດອຍຈະເອົາກັບໄປໃສ່ຢູ່ທີ່ເຮືອນໃໝ່ພຸ້ນເນາະ. ນີ້ ໂຕນີ້ກະຈະເປັນກະຕ່າໃສ່ເຄື່ອງພີ່ນ້ອງ. ໂອ້ໂທ້ ເມື່ອກີ້ມັນຕົກພີ່ນ້ອງເນາະ ຂາດເປັນທີ່ຮຽບຮ້ອຍ ແຕ່ວ່າເອົາເມືອ ເພາະວ່ານ້ອງພິງບອກວ່າໃຫ້ເອົາເມືອ ເພາະວ່າຢູ່ພຸ້ນບໍ່ມີກະຕ່າໃສ່ເຄື່ອງເນາະ. ໂຕນີ້ກະຈະເປັນຖົງເປັນເຄື່ອງເນາະ. ບາດນີ້ໂຕນີ້ຄູດອຍກໍຈະເອົາມາໃສ່ຢູ່ນີ້ພີ່ນ້ອງເນາະ. ບ່ອນນັ່ງຄູດອຍຍັງເຫຼືອແຕ່ໜ້ອຍດຽວພີ່ນ້ອງ. ດຽວຄູດອຍຈະໃຫ້ສາທິດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຈະໃສ່ແບບນີ້ນະພີ່ນ້ອງ ຈະໃສ່ແບບນີ້ເມືອ ຄູດອຍກໍຈະນັ່ງເຄິ່ງກາງນີ້. ອ້າໂທ້ ສຸດຍອດເລີຍ. ດຽວເອົາລົງກ່ອນເນາະ ເພາະວ່າຢ້ານມັນຕົກ ເພາະວ່າເຄື່ອງຂອງຂອງຄູດອຍນີ້ຍັງຫຼາຍພີ່ນ້ອງ ຢູ່ທີ່ເຮືອນອ້າຍຮັກນີ້ ເພາະວ່າຄູດອຍບໍ່ມີລົດໃຫຍ່ຈະມາຕາງເນາະ. ຖ້າຫາກວ່າຈ້າງເພິ່ນມາຕາງກໍໜ້າຈະບໍ່ຕ່ຳກວ່າ 2 ລ້ານ 3 ລ້ານພີ່ນ້ອງ ໜ້າຈະບໍ່ຕ່ຳກວ່າ 4,000 ຫາ 5,000 ບາດນີ້ແຫຼະ ຖ້າຈະເໝົາລົດມາຕາງເຄື່ອງຫັ້ນນະເນາະ. ເພາະວ່າຢູ່ນີ້ ໂອ້ໂທ້ ຍັງມີຫຼາຍພີ່ນ້ອງເອີຍ ເຄື່ອງ ນີ້ ໂຕນີ້ເນາະ ຖົງຟາງ ໜຶ່ງ ສອງ ສາມ ສີ່ ສ່ວນຫຼາຍກໍເປັນທີ່ຫຼັບທີ່ນອນຂອງລຸງອຸ້ງອິງເນາະພີ່ນ້ອງເນາະ ຂອງລຸງອຸ້ງອິງ. ແລ້ວກໍກະຕ່າ ກະຕ່າເຄື່ອງນີ້ກໍຍັງມີຢູ່ເນາະ. ແລ້ວກໍນີ້ ຜ້າເສື່ອເນາະ ຜ້າປູຜ້ານອນກໍຍັງມີຢູ່ ບໍ່ຮູ້ວ່າຈະເອົາກັບແນວໃດ. ອີກຢ່າງໜຶ່ງກໍໂຕນີ້ນະພີ່ນ້ອງ ນີ້ ຕູ້ຟັກໄຂ່ຂອງຄູດອຍພີ່ນ້ອງເອີຍ ບໍ່ຊ່າງຈະເອົາເມືອ ເພາະວ່າຖ້າຈະເອົາເມືອກໍຄື ປາໂທ້ ເໝົາລົດຄັນໜຶ່ງກະບໍ່ຕ່ຳກວ່າ 3-4,000 ບາດເນາະ ປະມານ 3-4,000 ບາດ ເພິ່ນຈຶ່ງຈະມາຕາງໃຫ້ຫັ້ນນະ. ກໍຄືມັນບໍ່ມີ ຄູດອຍກໍເລີຍຈຳເປັນແບບນີ້ ມາຍາມໃດກໍເອົາໄປເທື່ອລະເລັກເທື່ອລະນ້ອຍແບບນີ້ພີ່ນ້ອງເອີຍເນາະ. ມື້ນີ້ບໍ່ຮູ້ວ່າຈະໄປລອດຫຼືບໍ່ ເພາະວ່າຝົນຕົກຫາກະເຊົາມື້ກີ້ພີ່ນ້ອງ ບໍ່ຮູ້ວ່າຖະໜົນຫົນທາງຈະເປັນແນວໃດ. ດຽວຄູດອຍຈະພາພໍ່ແມ່ພີ່ນ້ອງໄປຜະຈົນໄພນຳກັນເນາະ. ເສັ້ນທາງທີ່ວ່າຄູດອຍໃຊ້ກັບມື້ນີ້ນະພີ່ນ້ອງ ຝົນຕົກ ແຕ່ວ່າມັນຕົກບໍ່ແຮງພີ່ນ້ອງ ບາງບ່ອນກໍປຽກ ບາງບ່ອນກໍບໍ່ປຽກພີ່ນ້ອງ ບາງບ່ອນກໍຄືແດດອອກມັນກໍແຫ້ງໄວພີ່ນ້ອງເນາະ. ສະພາບເສັ້ນທາງກໍປະມານນີ້ ບໍ່ຄ່ອຍເປື້ອນປານໃດ ສະເພາະຢູ່ບ່ອນນີ້ເນາະ ກະມີບ່ອນທີ່ວ່າມັນສະບາຍແດ່ ບ່ອນທີ່ວ່າມັນເປັນໂຄນເປັນຕົມແດ່ ສະຫຼັບສັບປ່ຽນກັນໄປພີ່ນ້ອງ. ກະບ່ອນທີ່ວ່າມັນມີດິນ ຫຼືວ່າມີແຮ່ ກະຝົນເຊົາກະບໍ່ເປື້ອນປານໃດເນາະ. ຄ່ອນຂ້າງໂອເຄຢູ່ ສ່ຳນີ້ກໍໄປໄດ້ຢູ່ພີ່ນ້ອງ ສະເພາະເສັ້ນທາງ ບໍ່ມີບັນຫາຫຍັງເນາະ. ເປັນແບບນີ້ກໍຄືຖືວ່າສະບາຍທີ່ສຸດເລີຍພີ່ນ້ອງເນາະ. ຖ້າວ່າເສັ້ນທາງເປັນແບບນີ້ກໍຖືວ່າສະບາຍ ຕາມແຕ່ລະເທື່ອທີ່ວ່າຄູດອຍເຄີຍໄປ ກໍບາງບ່ອນກໍລຳບາກກວ່ານີ້ ແຕ່ວ່າໂຕນີ້ກໍຄືໂອເຄເລີຍ ຖ້າສ່ຳນີ້ເນາະ ກໍຖືວ່າສະບາຍແລ້ວ. ລ່າງເຕັມພີ່ນ້ອງເອີຍເນາະ. ທາງຫຼັງກໍຈະເປັນຫ້ອງນ້ຳ ທາງໜ້າກໍຈະເປັນສາເນາະ. ສ່ວນກະເປົາກໍຄືບໍ່ໄດ້ໃສ່ຢູ່ສາລົດເລີຍ ເພາະວ່າມັນພາຍບໍ່ໄດ້ເນາະ ພາຍທາງຫຼັງກໍຄືພາຍບໍ່ໄດ້. ນ້ຳສອງສາມອັນ ກໍຄືທາງໃນມີຫ້ອງນ້ອຍຕື່ມເນາະ ມີຕູ້ສີອີກອັນໜຶ່ງ ແລ້ວມີໂຕທີ່ວ່າຈະໃສ່ໝ້າເຂົ້າອີກອັນໜຶ່ງເນາະ ເພື່ອໃສ່ໃນຮຸ້ງ. ຕອນນີ້ຖ່າຍບັນຍາກາດການເດີນທາງໃຫ້ບັນດາພໍ່ແມ່ພີ່ນ້ອງໄດ້ເຫັນເນາະ. ເດີນທາງຄົນດຽວພີ່ນ້ອງ ສາຍລຸຍເນາະ. ກໍຄືບ່ອນນີ້ເປັນບ່ອນທາງແວ່ບ້ານໜອງປູນຕອກ ໜອງລິນທອນເນາະພີ່ນ້ອງ. ແຕ່ວ່າຄູດອຍ ຊ່ວງນີ້ຄູດອຍບໍ່ໄດ້ແວ່ເນາະພີ່ນ້ອງເນາະ ເນື່ອງຈາກວ່າສະພາບເສັ້ນທາງຂອງເຮົາມັນຍັງບໍ່ປອດໄພ 100% ເນາະ. ຈະໄດ້ຂ້າມໄປກ່ອນ ຊ່ວງນີ້ຈະບໍ່ໄດ້ແວ່ເນາະພີ່ນ້ອງເນາະ ຈະໄດ້ຜ່ານໄປກ່ອນ. ນີ້ບ່ອນນີ້ກໍຄືຢູ່ອຸດອນພີ່ນ້ອງເນາະ ແລ້ວກໍມີລົດ 22 ລໍ້ເນາະ ລົດບັນທຸກ 22 ລໍ້ ຢູ່ທາງໜ້າ ຢູ່ທາງຫຼັງພີ່ນ້ອງເອີຍເນາະ. ບ່ອນນີ້ຄູດອຍຢູ່ເຄິ່ງກາງ ແລ້ວກໍລົດຢູ່ທາງໜ້າທາງຫຼັງຄູດອຍ. ດຽວຖ່າຍໃຫ້ພີ່ນ້ອງໄດ້ເບິ່ງທາງຫຼັງເນາະ ທາງຫຼັງກໍມີຄັນໜຶ່ງ ທາງໜ້າຄັນໜຶ່ງ ທາງຫຼັງຄັນໜຶ່ງເນາະ ຄູດອຍຢູ່ເຄິ່ງກາງ. ຫຼັງຈາກກາຍລົດ 22 ລໍ້ພີ່ນ້ອງ ບ່ອນນີ້ກໍຄ່ອນຂ້າງເປື້ອນໜ້ອຍໜຶ່ງເນາະ ເປັນຂຸມເປັນບົວ ກໍເປັນເສັ້ນທາງທີ່ວ່າເຂົາກຳລັງບຸກເບີກໃໝ່ເນາະ. ຫາກວ່າຝົນຕົກກໍເປັນບວກເປັນໂຄລນເປັນຕົມ ກໍຈະລຳບາກໜ້ອຍໜຶ່ງ. ກໍຄືຖະໜົນສາຍນີ້ເນາະ ກໍບໍ່ຄ່ອຍມີຄົນທ່ຽວຫຼາຍຊ່ວງນີ້ເນາະ ຊ່ວງທີ່ວ່າມີການປະທະກັນ. ດົນໆກໍເຫັນຄັນໜຶ່ງ ສະເພາະລົດເນາະ ສ່ວນຫຼາຍກໍເຫັນເປັນລົດໃຫຍ່ ມໍເຕີໄຊກໍບໍ່ຄ່ອຍເຫັນປານໃດ. ບ່ອນນີ້ກໍຈະສະບາຍໜ້ອຍໜຶ່ງ ຕາກແຫ້ງເປັນທີ່ຮຽບຮ້ອຍເນາະ ບໍ່ຄ່ອຍເປື້ອນ ກໍຄືຂີ້ຝຸ່ນກໍບໍ່ມີເນາະ ເພາະວ່າຝົນຕົກແລ້ວກໍຂີ້ຝຸ່ນກໍຫາຍ. ຖ້າວ່າຝົນຕົກໜ້ອຍແບບນີ້ກໍຄືສະບາຍ ຖ້າວ່າຝົນຕົກຫຼາຍກໍຈະລື່ນ ຈະລື່ນ. ບາງບ່ອນກໍເປັນແບບນີ້. ໂອເຄເນາະ ເສັ້ນທາງສ່ຳນີ້ຖືວ່າໂອເຄ ຖືວ່າໄປໄດ້ຢູ່ ບໍ່ມີບັນຫາເນາະ. ຄູດອຍໄດ້ວ່າເປັນປົກກະຕິຂອງຄູດອຍເນາະ ຖ້າວ່າບໍ່ພາດເປັນທາງລຸກລັງ ທາງຮຸນແຮງແບບນີ້ ຖືວ່າຄູດອຍເຄີຍແບບມັກໄປແບບນີ້ເນາະພີ່ນ້ອງ. ສ່ວນຫຼາຍມັກຈະບໍ່ຄ່ອຍເຫັນຄູດອຍໄປໃນທາງລາດຢາງຫຼາຍເນາະ. ໂອເຄພີ່ນ້ອງເນາະ ຕອນນີ້ຄູດອຍມາຮອດເຮືອນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ປາໂທ້ ດຽວຈະໃຫ້ເບິ່ງສະພາບຄູດອຍ ນີ້ ຫຳຝົນມາຕາມທາງເລີຍພີ່ນ້ອງ. ກ່ອນຊິຮອດເຮືອນ ບໍ່ແມ່ນຂອງງ່າຍ ໄຄແຕ່ວ່າຄູດອຍຍັງມີແຜ່ນຢາງໜ້ອຍ ຍັງມີເສື້ອກັນຝົນເນາະ. ໂທ້ ນີ້ ປຽກເບິດ. ລົດກໍຍັງບໍ່ດັບຈັກເທື່ອ. ອັນນີ້ແມ່ນສາລີນະພີ່ນ້ອງ ຊື້ມາຝາກລຸງອິງ ເພາະລຸງອິງມັກໆ. ໂທ້ ເພື່ອນນ້ອງເພັງກໍບໍ່ຢູ່. ເຄື່ອງ ປາໂທ້ ເບິ່ງສະພາບລົດ ບໍ່ໃຫ້ວ່າເລີຍພີ່ນ້ອງ ຄວາມທີ່ວ່າມັນອວຍ. ບໍ່ຄິດວ່າຕົວເອງຈະມາຮອດເຮືອນ ສະພາບເສັ້ນທາງ ບວກກັບຝົນຕົກຕື່ມ. ປາໂທ້ ດຽວດັບລົງ ນີ້ ປາໂທ້ ເບິ່ງທາງຫຼັງເຮືອນ ຝົນຕົກ ກະຖືວ່າຄູດອຍມາຮອດຫໍຮອດເຮືອນ ມາຮອດລູກຮອດເມຍເປັນທີ່ຮຽບຮ້ອຍເນາະພີ່ນ້ອງ. ແຕ່ວ່າບໍ່ຮູ້ລຸງອິງກັບນ້ອງພິງໄປໃສ ເພາະວ່າຢູ່ໃນນີ້ບໍ່ຢູ່ ເພາະວ່າໃສ່ລັອກຕົວນີ້ໄວ້ ຄິດວ່າໜ້າຈະເຂົ້າໄປໃນບ້ານພຸ້ນແຫຼະ. ກະສຳລັບຄລິບນີ້ກະຈະປະມານນີ້ເນາະ ບໍ່ມີຫຍັງຫຼາຍ ກະຄືພາພໍ່ແມ່ພີ່ນ້ອງມາປະຈົນໄພເນາະ ມາປະຈົນໄພກະຄືເດີນທາງໄປນຳກັນເນາະ. ຕອນນີ້ກະຄືຄູດອຍກັບຮອດເຮືອນເນາະ ກະສຸດທ້າຍກະບໍ່ມີຫຍັງ ກະມີແຕ່ຄຳຂໍອວຍໄຊໃຫ້ພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສາທຸ ພີ່ນ້ອງເອີຍເນາະ. ໂອເຄ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ຢູ່ໃສ ກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ. ສ່ວນຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.